ນຳຊິມາແບ່ງປັນເນາະ ກ່ຽວກັບເທັກນິກວອລຸມເນາະທຸກຄົນເນາະ ທີ່ວ່າຫຼາຍຄົນຂໍກັນເຂົ້າມາເນາະ ໃນຊ່ອງຂອງດີເຄນຳໜ້ອຍໜຶ່ງເນາະ. ອັນນີ້ຈະເປັນເທັກນິກຂອງວອລຸມພື້ນຖານເນາະ ຕົວຢ່າງເນາະ ເຮົາຈະເບິ່ງຈັ່ງຊີ້ເນາະ ຖ້າທຽນເນາະ ວອລຸມຕົວນີ້ເປັນສີຫຍັງ ເຮົາຈະເທຣດຕາມສີນັ້ນເນາະທຸກຄົນເນາະ. ອັນນີ້ເຮົາຈະມາເບິ່ງໃນສ່ວນຂອງກຣາຟບິດຄອຍກໍໄດ້ເນາະທຸກຄົນເນາະ ຂອງກຣາຟບິດຄອຍເນາະ. ກຣາຟບິດຄອຍບໍ່ແນ່ນະ ເອົາຕົວນີ້ກໍໄດ້ເນາະ. ດຽວນຳຂໍປັບວອລຸມໜ້ອຍໜຶ່ງເນາະ. ເນາະ ເຮົາສັງເກດເນາະວ່າ ຖ້າວ່າຕົວນີ້ເນາະ ທຽນຕົວນີ້ ຫຼືວ່າວອລຸມຕົວນີ້ແທ່ງຂຽວເນາະ ເຮົາຊິເຂົ້າອອເດີບາຍເນາະ. ຖ້າວ່າທຽນຕົວນີ້ເຮົາຊິເຂົ້າອອເດີເຊລເນາະ ຫຼຽນຕົວນີ້ແມ່ນ SOL ເນາະທຸກຄົນເນາະ. ຕົວເຮົາຈະສັງເກດເນາະ ຖ້າວອລຸມຕົວນີ້ເນາະ ອັນນີ້ຄືເບສິກຂອງການໃຊ້ວອລຸມເດີ. ຖ້ານີ້ເປັນສີແດງເນາະ ເຮົາຊິຂາຍເນາະ ຖ້າວ່າເປັນສີຂຽວ ເຮົາຈະຊື້ເນາະ. ໂອເຄເນາະທຸກຄົນເນາະ ເຮົາຈະເບິ່ງ ໂອເຄ ຂຽວແມ່ນບໍ່ ເຮົາເຂົ້າຊື້ເລີຍເນາະ. ຕອນນີ້ເນາະ ສັງເກດເນາະ ທຽນວອລຸມຕົວນີ້ເປັນສີຂຽວ ເຮົາຊິເຂົ້າອອເດີບາຍເລີຍເນາະທຸກຄົນເນາະ. ເຮົາຈະມາເບິ່ງກັນເນາະວ່າ ອັນນີ້ຄືພື້ນຖານເນາະ ຫຼືວ່າໃຊ້ງ່າຍໆເນາະ ສຳລັບເທັກນິກວອລຸມເນາະ. ຫຼາຍຄົນບອກວ່າຂໍຄລິບຍາວໆແດ່ເນາະ ແຕ່ວ່າທັງນີ້ທັງນັ້ນເນາະ ຖ້າວ່າຈະຮຽນວ່າ ໂອເຄເນາະ ມັນຍາວມັນສັ້ນ ແຮງຊື້ແຮງຂາຍປະມານໃດ ອັນນີ້ກໍຕ້ອງຢູ່ທີ່ວ່າ ຕ້ອງຮຽນເຈາະເລິກລົງໄປເນາະ. ອັນນີ້ຈະເປັນການນຳໃຊ້ເບສິກພື້ນຖານເນາະ ຖ້າວ່າໂອເຄມັນເສຍ ເຮົາກໍປັບເງິນເນາະ. ສັງເກດວ່າມັນປາຍໄສ້ເນາະ ເອີ້ນວ່າແຮງມັນມາ ແຮງຊື້ມັນມານັ້ນແຫຼະເນາະ. ແຕ່ວ່ານຳຊິອະທິບາຍໃຫ້ທຸກຄົນເຫັນວ່າ ອໍ ອັນນີ້ຄືຈັງຫວະເນາະ ຈັງຫວະເນາະ. ດຽວເຮົາໄປຕໍ່ເນາະທຸກຄົນເນາະ ດຽວເຮົາຈະໄປຕໍ່ເນາະ. ຕົວຢ່າງເນາະ ຖ້າຫາກທຽນຕົວນີ້ ທຽນວອລຸມຕົວນີ້ເນາະ ຫາກຍັງສີຂຽວເນາະ ເຮົາຈະເຂົ້າອອເດີບາຍທັນທີເນາະ. ຖ້າທຽນວອລຸມຕົວນີ້ເປັນສີແດງເນາະ ເຮົາຊິຂາຍທັນທີເນາະ. ຄວາມສູງຄວາມຕ່ຳນີ້ບໍ່ກ່ຽວກັນເທື່ອເນາະທຸກຄົນເນາະ. ຮອບນີ້ກໍຄື ຮອບນີ້ເປັນພື້ນຖານຂອງການນຳໃຊ້ວອລຸມຕົວນີ້ເນາະ. ອັນນີ້ຄືເທັກນິກວອລຸມທີ່ວ່າຕອບໂຈດຫຼາຍເນາະ. ອອເດີນີ້ນຳເຂົ້າຢູ່ປະມານ 200 ເນາະ 210 ຫຼຽນເນາະທຸກຄົນເນາະ. ຄ່ອນຂ້າງວ່າໝັ້ນໃຈເນາະ ໃນລະດັບໜຶ່ງເນາະທຸກຄົນເນາະ. ມາເບິ່ງວ່າເທັກນິກວອລຸມຂອງເຮົານີ້ຈະສາມາດທຳກຳໄລໄດ້ບໍ່ເນາະ ຫຼືວ່າຈະເສຍນັ້ນເອງເນາະທຸກຄົນເນາະ. ເຮົາມາເບິ່ງກັນເນາະວ່າ ສັງເກດເນາະ ວອລຸມເນາະ ທຽນວອລຸມຕົວນີ້ສີຂຽວ ເຮົາຊິເຂົ້າອອເດີບາຍເນາະ. ອອເດີບາຍກັບທຽນ ແທ່ງວອລຸມຕົວນີ້ກໍຊິຕົງກັບອອເດີຕົວນີ້ເລີຍນະທຸກຄົນເນາະ. ວິນ 409 ຫຼຽນເນາະທຸກຄົນເນາະ. ເຮົາຈະມາເບິ່ງວ່າເຮົາມີກຳໄລບໍ່ເນາະ. ມື້ນີ້ນຳກະຫາກະໄດ້ເທຣດເນາະ ກຳໄລຢູ່ 59 ຫຼຽນເນາະທຸກຄົນເນາະ. ເນາະ ອັນອອເດີນີ້ບໍ່ໄລ່ຊັ້ນເນາະ ເຮົາຈະໄລ່ແຕ່ອອເດີນີ້ ເພາະວ່າອອເດີນີ້ມັນເນັດຄ້າງເນາະ. ແລ້ວກະເຮົາມາເບິ່ງອອເດີຕໍ່ໄປເນາະ ການນຳໃຊ້ເທັກນິກວອລຸມເນາະ. ຖ້າວ່າໃຜທີ່ຍັງບໍ່ທັນໄດ້ເຂົ້າໃຈເນາະ ຍົກຕົວຢ່າງອອເດີແບບນີ້ເນາະ ຖ້າວ່າທຽນຂາຍແບບນີ້ ເຮົາສາມາດກົດຂາຍໄດ້ເລີຍເນາະທຸກຄົນເນາະ. ບໍ່ທັນຊ້ຳເນາະ ຖ້າດອກເຂົ້າຢູ່ເນາະ ກໍຄືຖ້າທຽນວອລຸມຕົວນີ້ເນາະ ເມື່ອກີ້ເນາະ ເນາະ ແບບນີ້ເນາະ ເຮົາສາມາດຂາຍເນາະ ຂາຍເນາະ. ແຕ່ວ່າເມື່ອກີ້ເນາະ ເພາະວ່າມັນປ່ຽນໃນວິນາທີສຸດທ້າຍ ບໍ່ເປັນຫຍັງເນາະ. ຖ້າວ່າເຮົາເຂົ້າອອເດີແລ້ວມັນປ່ຽນວິນາທີສຸດທ້າຍ ມີໂອກາດທີ່ວ່າຈະປິດຂາຍໄດ້ເນາະທຸກຄົນເນາະ. ອັນນີ້ເນາະ ມີໂອກາດທີ່ຈະປິດຂາຍໄດ້. ຖ້າວ່າແບບເຮົາອອກຕອນ 3 ວິແລ້ວ 2 ວິ 1 ວິ ມັນປ່ຽນ ກະມີໂອກາດທີ່ຈະປິດຂາຍໄດ້ຄືກັນເນາະ. ອັນນີ້ກໍຖືວ່າມີກຳໄລໄປເນາະ ສ້າງກຳໄລໄດ້ໄປເນາະ. ອັນນີ້ສຳລັບເທັກນິກວອລຸມຂອງດີເຄນຳໜ້ອຍໜຶ່ງເນາະ. ໃຜຢາກລົງເລິກວ່າ ໂອເຄເນາະ ແທ່ງທຽນວອລຸມຕົວນີ້ຍາວ ສັ້ນ ສັ້ນ ມີຄວາມໝາຍແບບໃດເນາະ ດຽວນຳຊິອະທິບາຍໃຫ້ຟັງເນາະທຸກຄົນເນາະ ໃນ EP ຕໍ່ໄປເນາະ. ສຳລັບຄລິບນີ້ປະມານນີ້ກ່ອນ ໂອເຄເນາະ. ກຳໄລ 69 ຫຼຽນເນາະທຸກຄົນເນາະ ຈາກເທັກນິກວອລຸມຂອງດີເຄນຳໜ້ອຍໜຶ່ງເນາະ. ບາຍບາຍ. ແລ້ວກະຢ່າລືມເນາະ ທຸກການລົງທຶນມັນມີຄວາມສ່ຽງເດີເນາະ. ໃຜທີ່ວ່າບໍ່ມັກຄອນເທັນເນື້ອຫາກ່ຽວກັບການເທຣດກໍປັດຜ່ານໄປເນາະ. ເອີ້ນວ່າຄລິບນີ້ກະ FC ຂໍມາເນາະ ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດ. ສຳລັບ